ສະບາຍດີ ມື້ນີ້ຊິພາມາຂຽນແອັບເນາະ ແອັບຟອສເຕີ. ກ່ອນອື່ນເຂົ້າໄປເປີດໂປຣແກຣມກ່ອນເນາະ ໂປຣແກຣມໂຕວິຊວນໂຄດຂຶ້ນມາ ວິຊວນໂຄດເນາະ. ຫຼັງຈາກນັ້ນເຮົາຈະໄປສ້າງເນາະ ສ້າງກໍຈະເຂົ້າໄປທີ່ວິວເນາະ ໄປຄອມແມນແພັດ ແລ້ວນິວໂປຣເຈັກເນາະ ແລ້ວໂຕນີ້ເຮົາໃສ່ຊື່ໂປຣເຈັກເນາະ ໂປຣເຈັກວ່າທີ່ເຮົາຈະເກັບເອົາໄວ້ໃສເນາະ. ນີ້ເຮົາຈະໄປນີ້ ໂຕນີ້ເຮົາໄປທີ່ໂຕຟອສເຕີເນາະ. ມານີ້ກໍຊື່ໂປຣເຈັກເນາະ ໃສ່ຈະເປັນເດໂມ ໃສ່ເປັນເດໂມເນາະ. ກຳລັງສ້າງຢູ່ ສ້າງຢູ່. ໂຕນີ້ມັນຈະສ້າງມາແລ້ວ ສ້າງມາແລ້ວ. ອັນນີ້ກໍຄືໂຄດທີ່ຂຽນມາໃຫ້ພ້ອມເນາະ. ລອງຣັນເບິ່ງເນາະ ໂຄດທີ່ມາກັບໂຕເຂົາເຈົ້າສ້າງ ເວລາສ້າງມາເນາະ. ໃຊ້ເວລານິດໜຶ່ງເນາະ. ນີ້ເນາະ ໂຄດທີ່ເຂົາເຈົ້າອອກມາແລ້ວເນາະ. ໂຕນີ້ເຮົາຈະຣັນຜ່ານໂຕບຣາວເຊີເນາະ ຜ່ານບຣາວເຊີ. ໂຕນີ້ມັນຜ່ານໂຕບຣາວເຊີໂຄຣມ ໂຄຣມ. ນີ້ເປັນໂຄດຕົວຢ່າງທີ່ເຂົາເຈົ້າຂຽນມາໃຫ້ເນາະ. ບາດນີ້ເຮົາຈະລອງມາຂຽນເນາະ ຈະລຶບເນາະ ລຶບເນາະ ລຶບອອກ ຈະອອກ. ລຶບອອກໝົດ. ໃສ່ໂຕໂຮມ ແລ້ວໂຕນີ້ໃສ່ເປັນແອັບບາເນາະ ແອັບບາ ຢູ່ໃນໂຕແອັບບານີ້ ເຮົາຈະໃຫ້ມັນສະແດງໂຕໄທໂທ້ເນາະ ໄທໂທ້ ຂຽນໃສ່ຢູ່ເທັກ ເທັກ. ເນາະ ເທັກ. ຕັກນີ້ເຮົາຂຽນໃສ່ວ່າ ແອັບທຳອິດ ເອົາໄປລົງອັນວ່າ ເຊບ. ເນາະ ອອກມາທີນີ້ກໍຄື ຕົວນີ້ຈະເປັນແອັບເນາະ ສ່ວນຕົວຫົວເນາະ. ອອກມານີ້ ເຮົາຮຽກວ່າຕົວນີ້ຈະເປັນແອັບບາ ແອັບບາຄືສ່ວນຫົວຕົວນີ້ ສ່ວນຫົວນີ້. ບັດນີ້ ຖ້າວ່າເຮົາຢາກໃຫ້ແອັບຕົວນີ້ຂອງເຮົານີ້ໄປຢູ່ເຄິ່ງກາງນະ ເຄິ່ງກາງເນາະ ຢູ່ເຄິ່ງກາງຕົວນີ້ເຮົາໃຊ້ເປັນ ໃຊ້ເປັນ ເຊັນເຕີເນາະ ເຊັນເຕີໄທໂທິວນີ້ເຮົາບອກວ່າໃຫ້ມັນຖືກເນາະ ເຊບ ແລ້ວຂໍ້ຄວາມຕົວໄທໂທິວນີ້ຈະໄປຢູ່ເຄິ່ງກາງ ຢູ່ເຄິ່ງກາງ. ຄັນຖ້າວ່າເຮົາຢາກຂຽນຂໍ້ຄວາມເນາະ ຂໍ້ຄວາມໃສ່ອັນນັ້ນ ທາງໃນນີ້ເນາະ ທາງໃນນີ້ ຕົວນີ້ເນາະ ແອັບບາຈະປິດຢູ່ຕົວນີ້ ຫຼັງຈາກນັ້ນຂອງນີ້ ຕົວນີ້ເຮົາຈະໃຫ້ມັນໂຊຢູ່ໃນຕົວຂໍ້ມູນຢູ່ໃນນີ້ ຕົວນີ້ເຮົາຈະແມ່ນໃສ່ ມັນຈະເປັນບໍດີ ບໍດີ ບໍດີນີ້ເຮົາຈະຂຽນໃສ່ຢູ່ບົນຕົວເທັກ ຕົວເທັກ. ຂຽນວ່າ ຍິນດີຕ້ອນຮັບສູ່ Flutter App ເຊບເນາະ ຂໍ້ຄວາມຈະສະແດງຂຶ້ນມາຢູ່ໃນນີ້ເນາະ. ຖ້າວ່າເຮົາຢາກໃຫ້ໄປຢູ່ເຄິ່ງກາງເນາະ ເຄິ່ງກາງຄືຂອງເຂົາເຈົ້າວິທີນີ້ ສະນັ້ນ ຕົວນີ້ເຮົາຈະໄດ້ເພີ່ມເຂົ້າມາຢູ່ໃນຕົວບໍດີນີ້ ຕົວນີ້ເຮົາຈະໃສ່ໃຫ້ເປັນ ນີ້ໃຫ້ເປັນຕົວເຊັນເຕີເນາະ ເຊັນເຕີ ເຊັນເຕີ ແລ້ວຢູ່ໃນຕົວເຊັນເຕີຕົວນີ້ມັນຈະມີໃສ່ເປັນຊິວ ຕົວນີ້ມັນຈະປິດຂອງໂຕອັນນ່າເຊັນເຕີນີ້ເນາະ ມັນຈະປິດຢູ່ນີ້ເນາະ ຕົວນີ້ມັນຈະເປັນຂອງນີ້ເນາະ ແລະ ຕົວນີ້ຈະເປັນຂອງຕົວນີ້ ເຊບ ຂໍ້ຄວາມມັນຈະມານີ້ແຫຼະ.